ສະບາຍດີ ນັກຮຽນຊັ້ນ ມ.5 ໝົດທຸກຄົນທີ່ຮັກແພງເນາະ. ມື້ນີ້ມາພໍ້ກັບອາຈານສັກເຊັ່ນເຄີຍເນາະ. ມື້ນີ້ອາຈານຈະພາພວກຫຼານມາຮຽນໃນວິຊາຊີວະຊັ້ນ ມ.5 ເນາະ. ພວກຫຼານຍັງຈື່ໄດ້ບໍ່? ບົດຮຽນເກົ່າເຮົາຮຽນໃສແລ້ວ? ແມ່ນແລ້ວເນາະ, ບົດຮຽນເກົ່າເຮົາຮຽນຮອດບົດທີ 9 ເນາະ. ມື້ນີ້ເຮົາຈະເຂົ້າສູ່ບົດຮຽນໃໝ່ໃນມື້ນີ້ ອາຈານຈະພາພວກຫຼານມາຕໍ່ໃນພາກທີ 4 ເນາະ. ໃນພາກທີ 4 ນີ້ແມ່ນຈະເວົ້າກ່ຽວກັບລັກສະນະລວມ, ໂຄງປະກອບສ້າງ ແລະ ໜ້າທີ່ຂອງພາກສ່ວນຕ່າງໆຢູ່ໃນອານາຈັກສັດເນາະ. ສຳລັບອັນນີ້ເຮົາມາຕໍ່ບົດທີ 10 ເນາະ, ອານາຈັກໂມເນລາເນາະ. ຄຳວ່າອານາຈັກໂມເນລານີ້ ເຮົາມາເຂົ້າຂໍ້ທີ 1 ກໍຄືລັກສະນະລວມຂອງໂມເນລາເນາະ. ໂມເນລານີ້ເນາະ ຈະເປັນອານາຈັກໜຶ່ງທີ່ເກົ່າແກ່, ເປັນສິ່ງທີ່ມີຊີວິດມີຂະໜາດນ້ອຍຫຼາຍແຕ່ 1 ຫາ 5 ໄມໂຄຣແມັດເນາະ. ຮ່າງກາຍປະກອບດ້ວຍ ຫຼືວ່າປະກອບສ້າງດ້ວຍຈຸລັງທີ່ມີແກ່ນງ່າຍດາຍເນາະ, ເປັນສິ່ງທີ່ມີຊີວິດດຶກດຳບັນ ປາກົດຕົວຢູ່ປະມານ 3.5 ຕື້ປີກ່ອນເນາະ. ປີກ່ອນໜ້ານີ້ ພວກມັນນີ້ໄດ້ອາໄສຢູ່ທຸກບ່ອນ ກໍຄືຢູ່ໃນດິນ, ນ້ຳ ແລະ ອາກາດເນາະ. ສະນັ້ນ ການບຳລຸງລ້ຽງມີຫຼາຍຮູບແບບເນາະ. ບຳລຸງລ້ຽງໂດຍອາໄສທາດອົງຄະທາດທີ່ກຳລັງເນົ່າເປື່ອຍເນາະ ຫຼືວ່າສັງເຄາະທາດອົງຄະທາດເອງ ໂດຍໄດ້ອາໄສພະລັງງານຈາກແສງຕາເວັນເນາະ ຫຼືຂະບວນການເຜົາໄໝ້ທາດອະນຸຄະທາດ ແລະ ກ້າຝາດຢູ່ຮ່າງກາຍຂອງສິ່ງທີ່ມີຊີວິດເນາະ. ສະນັ້ນໃນຈຸລັງນີ້ຈະມີທາດສີສຳລັບການສັງເຄາະແສງ, ໃນນັ້ນມີທາດສີຂຽວ ຕົວຢ່າງ ເທົາສີຂຽວ, ແກ້ມສີຟ້າ ສາມາດບຳລຸງລ້ຽງດ້ວຍຕົວເອງ ໂດຍຜ່ານການສັງເຄາະແສງ ຄ້າຍຄືກັບພືດ ຫຼືວ່າກັບພືດເນາະ. ອັນນີ້ແມ່ນລັກສະນະລວມ. ສະນັ້ນ ໃນຈຸລັງຂອງໂມເນລາເນາະ ມີສ່ວນຫຼາຍມີໂຄງປະກອບສ້າງພາຍໃນງ່າຍດາຍ, ບໍ່ມີເຈ້ຍຫຸ້ມແກ່ນ ກໍຄື DNA ແລະ ໂທດເນາະ ກະຈາຍຢູ່ທົ່ວຈຸລັງ. ດ້ວຍເຫດນີ້ ອານາຈັກໂມເນລາເອີ້ນວ່າຈຸລັງກ່ອນແກ່ນ ຫຼື ໂປຣກາຣິໂອດເນາະ. ສະນັ້ນ ການສືບພັນຂອງໂມເນລານີ້ເນາະ ມີຢູ່ສອງແບບ ຄືແບບບໍ່ອາໄສເພດ ແລະ ແບບອາໄສເພດ. ສະນັ້ນ ການສືບພັນແບບບໍ່ອາໄສເພດ ດ້ວຍວິທີແບ່ງຈຸລັງແບບທຳມະດາ ມີການແຕກໜໍ່ ຫຼື ຂາດອອກເປັນທ່ອນເນາະ. ສະນັ້ນ ເຫຼົ່າເອັກ ໂທດເນາະ ເຫຼົ່າອັກຕີໂນມີເຊ ກໍ່ໃຫ້ເກີດເຊື້ອພະຍາດເຊັ່ນ ວັນນະໂລກ, ຂີ້ທູດເນາະ, ບາງຊະນິດໃຫ້ທາດນ້ຳຕານເຊື້ອ ແລະ ອົງຄະທາດຕ່າງໆເນາະ ມີຜົນດີ. ເຫຼົ່າສະປິໂຣເຄດນີ້ເນາະ ມັກກໍ່ໃຫ້ເກີດພະຍາດໜອງໃນເນາະ ຕຣີໂປເນາະ ນີມາປາລີອຸນເນາະ ແລະ ໄຂ້ປ່າເນາະ. ສະນັ້ນນີ້ແມ່ນເຫຼົ່າຕີໂນມີເຊນີ້ຍັງກໍ່ໃຫ້ເກີດເຊື້ອພະຍາດ ແລະ ວັນນະໂລກຕ່າງໆເນາະ. ອັນນີ້ແມ່ນໃຫ້ພວກຫຼານໄປເບິ່ງຕື່ມເນາະ ແລ້ວເບິ່ງໃນຄລິບອາຈານອີກເນາະ. ສະນັ້ນອັນນີ້ການອັດຄລິບຂອງອາຈານເນາະ ເວລາຈະໃກ້ສິ້ນສຸດລົງແລ້ວ ອາຈານເນາະ ຈະພາພວກຫຼານໄປຕໍ່ຢູ່ໃນຄລິບທີ 2 ເນາະ. ເອົາ ຂໍຂອບໃຈ.